ໃນທີ່ສຸດກໍໝານຈົນໄດ້ທຸກຄົນເອີຍເນາະ. ແລ້ວມຸມບໍ່ ແມ່ນບໍ່? ໂອ້ ມັນໃຫຍ່ປານນີ້ບໍ່? ໂອ້ ຜ່ານປ່າເອົາຫຍັງແລ້ວມາອັນນີ້? ປາກວນ ປາກວນບໍ່ນີ້? ແມ່ນ ປາ ກິນບໍ່ອັນກາເຟ? ໂອ້ຍ ຢາກເອັມຮ້ອຍ ເອັມຮ້ອຍບໍ່ມີໃດ. ກາບທັກທາຍສະບາຍດີທຸກຄົນ ສະບາຍດີຕອນຄ່ຳໆນະ. ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິຫາອອກໄຕ່ຕາກ່ອນທຸກຄົນເອີຍເນາະ. ກໍຄືໄປມື້ນີ້ກໍແມ່ທັບກຸ້ງກັບພານໃຫຍ່ນະ ໄປນຳກັນສາມຄົນ. ທີແລກວ່າພານໃຫຍ່ວ່າເພິ່ນຊິໄປໄຕ່ຕາບັກກະທາງນັ້ນແຫຼະທຸກຄົນເອີຍ. ເພິ່ນກັບໄປໃໝ່ອີກ ຊິໄປໄຕ່ຕາບັກເວີ ຫຼືວ່າອີແດງ ຫຼືວ່າອີເຫັນທຸກຄົນ. ເພາະວ່າມື້ນີ້ເປັນມື້ຝົນຕົກເນາະ ຕົກກະແຮງເຕີບທຸກຄົນເອີຍ ເນື້ອມັນກະຈະອອກນະ. ໄປລຸ້ນກັນໃນຄ່ຳຄືນນີ້ວ່າຊິພໍ້ອີ່ຫຍັງແດ່ ຫຼືວ່າຊິໝານອີ່ຫຍັງແດ່ເນາະ. ຍັງຖ້າທີມງານເຮົາຍັງບໍ່ທັນມາ. ກະຄືເຮົາໄປນີ້ ພໍ້ກົບເຮົາກະຊິເອົາກົບນະທຸກຄົນເອີຍ ເພາະວ່າກົບຮ້ອງຫຼາຍ. ທີມງານເຮົາໄປຈັບມາຢູ່ຂ້າງທັບນີ້ໄດ້ສາມສີ່ໂຕແລ້ວ ກົບ ມີແຕ່ແມ່ໃຫຍ່ໆເລີຍ. ມື້ນີ້ກໍຖືແນວໃສ່ໄປນຳ. ມື້ຄືນນີ້ພານປ່າເພິ່ນໄປຈັບກໍໄດ້ຫຼາຍໂຕເຕີບ ເກືອບ 20 30 ໂຕພຸ້ນແຫຼະ. ໃນທີ່ສຸດກໍໝານຈົນໄດ້ທຸກຄົນເອີຍເນາະ. ໝານຕອນຂາກັບນະ ໝານອີເຫັນທຸກຄົນເອີຍເນາະ. ທີແລກຫັ້ນກະນາຍພານເຫັນແລ້ວກະໃຫ້ແມ່ທັບກຸ້ງທັບກ່ອນ ວ່າຢາກໃຫ້ເພິ່ນເປີດສາກ ບໍ່ຖືກທຸກຄົນເອີຍ. ນາຍພານກະທັບອີກສອງບາດ ຖືກຂາມັນ ຂາຫັກ ບໍ່ລົງ. ພານໃຫຍ່ກະໃສ່ອີກບາດໜຶ່ງ ຕົກບາດນີ້ ຮຽບຮ້ອຍເລີຍ. ຖືວ່າເຮົາກະຊິໄດ້ກິນໜັງກອບມັນແລ້ວບາດນີ້. ນີ້ ອີເຫັນນີ້ ໂອ້ ໂຕເປັນໆເລີຍ. ຍັງບໍ່ທັນຕາຍເລີຍທຸກຄົນເອີຍ ບາດນີ້ ເຫັນອັນນີ້ກະຕ່າງໝູ່ວ່າເຫັນທັງເສນີ້ ຈັກເປັນແນວໃດນີ້. ໂອ້ຍ ກຶກກາກກຶກກາກຢູ່. ເຖິງປານໃດໂຕຊິເສັດນີ້. ໄປ ແມ່ທັບກຸ້ງ ເອົາກັບທັບເຮົາພຸ້ນແຫຼະ. ໄປ ເຕະມັນໄດ້ບາດ. ໄດ້ບໍ່ 5 ໂລ? ຫັ້ນນະ ບາດມາໝານ ມາໝານໄກ່ທັບເຈົ້າຂອງ ຈັກຫຼາຍວ່າ ມັນກິນບັກເດືອຍໄກ່ເນາະ ບັກເດືອຍໄກ່. ຕອນນີ້ເຮົາກະມາຮອດທັບເຮົາເປັນທີ່ຮຽບຮ້ອຍທຸກຄົນເອີຍ. ເປັນຈັ່ງໃດລະທີມງານເຮົາ ໄປເກັບດ່າງ ຫຼືວ່າໄປຢາມມອງນີ້? ໂອ້ ຖືກຢູ່ເດ້ເນາະ ເປີຢູ່ເນາະ. ນີ້ ຂະໜາດໃສ່ຄາວດຽວນີ້ທຸກຄົນເອີຍ ບໍ່ເຖິງ 2 ຊົ່ວໂມງຊ້ຳເນາະ ເພິ່ນໄປຢາມໃສ່. ໂອ້ ປາ ເວົ້າເລື່ອງແຊບກໍປາໂຕນີ້ແຫຼະນີ້ ບັກຫົວແຫຼມໆ ຫົວຈະຫຼວດນີ້. ໂອ້ ຈະມັກບໍ່? ໂອ້ຍ ເບິດເທົ່ານັ້ນ. ໂອ້ຍ ເບິດເທົ່ານັ້ນ. ປີ້ງດີໆນີ້ ຜູ້ມັກກິນກັບເຂົ້າໂລດເດ້ນີ້. ຜູ້ບໍ່ມັກກິນດີດອກ. ຜູ້ບໍ່ມັກກິນດີດອກ. ປາຂີ້ເຫຍນີ້ກະ ໂອ້ ມີແຕ່ໂຕໃຫຍ່ໆ. ກໍຄືວ່າແຫຼະ ປາມັນຂຶ້ນທຸກຄົນເອີຍ ມັນມ່ວນຝົນ ມັນແລ່ນ. ພິກນຳບໍ່? ເອົາ ເຮົາກະຫາງຫາກະກຽມ ເຜົາໜັງກອບເຮົາຕໍ່ເນາະ ນາຍພານເນາະ. ເຫັນຫຍັງນີ້ມັນສວຍ. ພານໃຫຍ່ວ່າໂຕນ້ອຍໆ ບໍ່ໄດ້ນ້ອຍເດີ ເຫັນນີ້ ມີແຕ່ມັນຈ່ອຍຊື່ໆ. ແຕ່ບໍ່ຢາກທັບ. ຖ້າມີຂ່າຊິອົບກິນຄັກໆ. ເລີ່ມຊິໄດ້ທີ່ໄດ້ທາງແລ້ວທຸກຄົນເອີຍ. ແມ່ທັບກຸ້ງ ປາເພິ່ນເຮັດ. ທີແລກວ່ານາຍພານຊິເຮັດ ເພິ່ນວ່າຢາກເຮັດເອງ. ຄືວ່າແຫຼະ ເຫັນຍາມນີ້ກະບໍ່ຄ່ອຍມັນເນາະນາຍພານເນາະ ມັນຈະແຫ້ງໆໄປນະ. ເດືອນ 12 ເພາະວ່າເດືອນນີ້ແຫຼະເນາະ ມັນອອກລູກນາຍພານ. ໜ້າຜາກມັນ ເອົາໜ້າຜາກຄືຫຼາຍນີ້. ກຸ້ມໄຂ່ປາກ່ອນ. ສະຫຼົບສະໄຫຼເລີຍທຸກຄົນເອີຍ ບາດນີ້. ຕື່ນເຊົ້າມາກໍຊິຫາເຮັດວຽກຄືເກົ່າ. ເຮັດຫຍັງ? ຂົ້ວກົບ. ເອົາເລີຍແມ່ ເຮັດໄດ້ແມ່ເອີຍ. ປັກໆໆ ຈົນເບິດ ເອົາຂຶ້ນມາຍ່າງໄວ້. ເຮັດຂົ້ວກົບ. ໂອ້. ເອົາ ນີ້ມັນນີ້ ເອົາອັນນັ້ນຜັກຕານນີ້ ອອກແລ້ວເວີຍ. ເອົາມາເລີຍ ຊື້ມັນບຽດນີ້ ບຽດນີ້ລະ. ໂອ້ ມັນງັດຫາງພຸ້ນ. ມັນບໍ່ໄດ້ງັດດອກ ມັນເຈັບແອວ ມັນຍ່ອງບໍ່ຂຶ້ນ. ຍ່າງຂຶ້ນຈົນຊິບໍ່ໄດ້. ໂອ້ ເຈັບອີ່ຫຼີ ເຈັບຂ້າງດຽວ ຂ້າງຂວາ. ແລງໃສ່ໄຟນອກລົງໝໍ້ ລົງບ່ອນກິນໄປຂາຍ ຂາໄປໃສ່ ກູຊິໄປນີ້ກໍໄດ້ ເພາະວ່າກູຊິຍ່າງ ເອົາໄປໂດຍສະເພາະ ບໍ່ ໂດຍສະເພາະຢູ່ຫ້ວຍ ຢູ່ເຊ ແຮ່ບໍ່ຢູ່ ບໍ່ຢູ່ ຟັງລຸງ ຢູ່ລຸງ. ມັນໃຫ້ຈອກ ໃຫ້ຈອກ. ໂອ້ຍ ເຫັນເຮົາໃນດຽວນີ້. ໂອ້ຍ ໃສ່ອີເຫັນ ວ່າຊິກິນທັງກອບນຳທີມງານຄືນນີ້ ບໍ່ໄດ້ກິນຊ້ຳ. ໄປປຸກກ່ອນ ຢາກນອນແຮງທຸກຄົນເອີຍ. ເຈາະໆ ອີຫຍັງວະ. ໂອ້ ເອົ້າ ມີແຕ່ວ່າເຮົາຊິເຮັດຮ້ານນີ້ແຫຼະເພີ່ມທຸກຄົນ ບັດນີ້ ແລ້ວກະສ່ວນນາຍພານກໍຊິຊູມອງຖ້າທີມງານນະ ເພາະວ່າມອງເຮົາກໍຍັງບໍ່ທັນຊູແລ້ວສອງຫົວພຸ້ນ ຫຼືວ່າສອງລ່າງນັ້ນແຫຼະທຸກຄົນ. ບັດນີ້ກໍໄດ້ເວລາຊູມອງຕໍ່ທຸກຄົນເອີຍ. ຊູວານນີ້ໄດ້ຫົວໜຶ່ງນະ ຍັງອີກສອງຫົວຍັງບໍ່ທັນຊູນີ້. ເອົາ ເບິ່ງ ທີມງານຜູ້ເຖົ້າເຮົາຍັງຂົນຟືນເປັນສາຍມາເລີຍຢູ່. ຝັ່ງນີ້ມັນບໍ່ຢາກດີເດີພໍ່ແຍ່ເອີຍ ມອງຕົວຕັດອອກຈາກກັນ ມັນປິ່ນ ມັນບໍ່ຢາກດີ. ຕັດບໍ່? ຕັດແລ້ວ ຕັດ ແມ່ນ ຂາດໄວ້ເນາະ ຄັນແນວນີ້. ໂອ້ຍ ເອົາແລ້ວກະໝ່ອງມັນຫຍໍ້ເນາະ ເຮົາບໍ່ໄດ້ຫ້ອຍແຕ່ນັ້ນໄວ້ນຳເນາະ ເອົາເບື້ອງລຸ່ມມັນ. ໂອ້ຍ ມັນຄ່ອຍເປັນໜ້ອຍດຽວ ເອົາດັງໄຟເລີຍ ບໍ່ໄດ້ຈັ່ງໃດ ດັງສະໜີບກໍ ບໍ່ ດີອອກ ດີອອກເຮັດຮ້ານ. ເອົາກະສອບໄປເອົາ ບໍ່ ເອົາກະສອບໄປເອົາ. ທີມງານເຮົາສ່ຳມາໃຫ້ສຽງແຕ່ເຊົ້າແທ້ຫວາ. າເນາະ ມອງໄມ້ຖືກແຕ່ທາງກາງ ວ່າ ໂອ້ຍ ປາບໍ່ແລ່ນຂອບນີ້. ເສີມຮ້ານຕໍ່ໄປອີກທຸກຄົນເອີຍ ພຸ້ນ ຍາວອາຫຼາເລີຍ ໂອ້ຍ ສ່ຳຊິຍ່າງອີ່ຫຍັງນີ້ ເຮັດເພື່ອໄວ້ບໍ່? ໄດ້ບໍ່ 4 ແມັດ 4-5 ແມັດພຸ້ນໃດ໋ ຄວາມຍາວເນາະ ຄວາມກວ້າງກໍແມັດປາຍ ເອົ້າ ຫຼາຍປີແລ້ວ ຢ້ານແຕ່ນ້ຳແລ້ວ ເອົາໄປກ່ອນ. ແມ່ທັບກຸ້ງກຳລັງມາແຕ່ເອົາມອງນະ ມອງທີ່ຫົວໜ້າທີມເຮົາໄປກູ້ກັບລຸງຂານນະ. ຈັ່ງໃດ ເປີຢູ່ບໍ່? ບໍ່ປານໃດ. ໂອ້ຍ ຄືສ່າຍຫົວປານປວກ. ອໍ ເທເບິ່ງເບິ່ງ ຊິລຸ້ນໃດ ຊິປອກແປດຫຼືປອກເກົ້ານີ້. ແຕ່ຫົວໜ້າໃຫຍ່ວ່າບໍ່ໄດ້ຂຶ້ນເທິງຜູ້ວ່ານີ້ ຢູ່ນີ້ມັນບໍ່ຄືແລ້ວ ມີແຕ່ວ່າເອົາເຮືອຂຶ້ນເທິງເພິ່ນວ່າ. ລົງນີ້ເດີບໍ່? ຫັ້ນແຫຼະ ເທໂລດ. ວ່າຄືມີດອກອີ່ຫຍັງນຳ? ດອກກະຫີນ. ໂອ້ ໂອ້ ປາບູໃຫຍ່. ແຕ່ປາທີ່ອ້າຍນີ້ແຫຼະ ຮຶກແນ່ອັນໜຶ່ງ. ໂອ້ ບໍ່ເປີປານໃດເນາະ. ເປີປານໃດ. ໂອ້ ປາພີ່ອ້າຍ ໂຕໃຫຍ່ອີ່ຫຼີ. ໂອ້ ບໍ່ເປີທຸກຄົນເອີຍ. ບໍ່ ມັນມີແຕ່ລ່າງແນວນີ້ ບໍ່ເປີນີ້. ຖາມໂລດ ເອົາມານຳຫຼັງ. ໂຕມານຳຫຼັງ. ນີ້ລ່າງຈູນີ້ມັນແຂງນີ້ ນີ້ ພີ້ ລ່າງມັນຖືກ ໂຕມັນອ່ອນພີ້. ຖືວ່າລ່າງນີ້ ລ່າງທີສອງຂອງເຮົານີ້ກໍແລ້ວແຕ່ເຊົ້າທຸກຄົນເອີຍ. ໂອ້ ນັ່ງໃສ່ຢ່າງຄັກເລີຍ. ຍັງອີກລ່າງໜຶ່ງ ທີມງານຜູ້ເຖົ້າເພິ່ນສູ້ໂຕນັ້ນ. ທີມງານເຮົາກໍມາແລ້ວຜູ້ໜຶ່ງນະ ຍັງແຕ່ພານປ່າທຸກຄົນ. ແຕ່ວ່າພານປ່າເພິ່ນກໍມາໄດ໋ທຸກຄົນເອີຍ. ນີ້ ນີ້ ເພິ່ນມາແມງອັນນີ້ນີ້. ອີ່ຫຍັງນີ້ ແລ້ວມຸມບໍ່ ແມ່ນບໍ່? ໂອ້ ມັນໃຫຍ່ປານນີ້ບໍ່? ໂອ້ ແລ້ວມຸມທຸກຄົນ. ໂອ້ ແນວນັ້ນບໍ່? ເຈ້ຍເລີຍ. ສ່ຳໄກ່ຜູ້ໃຫຍ່. ປີກມັນໃຫຍ່ອີ່ຫຼີທຸກຄົນເອີຍ. ນີ້ ປີກມັນໃຫຍ່ອີ່ຫຼີພຸ້ນ. ໂຕນີ້ແຫຼະມັນເສີນແອວແອວເນາະ. ໂອ້. ຮະ ໂອ້ຍ ໂພນແຕກເລີຍ. ໃຫ້ພໍ່ໃຫຍ່ຈ່ອຍຈັດການ. ບໍ່ເຫັນຫົວເຫັນອີ່ຫຍັງເລີຍ ມີແຕ່ຂົນປົກໄວ້ເລີຍນີ້. ແລ້ວມຸມໃຫຍ່ ຖືກຕ້ອງບ້ານຢູ່ບໍ່ເດສ່ຳນີ້ເນາະ. ໃຫຍ່ອີ່ຫຼີທຸກຄົນ. ໂອ້ ມັນຫຍາບຄືຫຍັງ ຫຍາບເລີຍເດີ. ໃຫ້ໄດ້ ທ້ອງບໍ່ໄດ້ມາ ລົບ ນີ້ແຫຼະ. ອັນນັ້ນນົກກະທີ ຂົາໄລ່ມາຊຸດກ່ອນ. ພວກນັ້ນນີ້ ພວກໝໍແສງເນາະ ໝໍແສງຍິງມາກ່ອນ ຂ້ອຍບໍ່ໄດ້ຍິງ. ນີ້ມັນກໍຖືກ ແຕ່ວ່າເສຍມັນຖືກສ່ຳໃດ ໃຜກໍໃສ່ ໃຜກໍໃສ່ຫວ່າງດຽວ. ໂອ້ຍ ເວາະ ນີ້ ໃຜກໍໃສ່ ໃຜກໍໃສ່. ໃສ່ມອງໃໝ່ເບິ່ງ ດຸນມອງໃໝ່ກ່ອນ. ນີ້ເດ້ມອງໃໝ່ນີ້ ຄືຊິແມ່ນວະ. ໂອ້ ມອງໃໝ່ກໍເປີຄືກັນເດີພຸ້ນ. ປາກົດ ປາກົດ ປາກົດຫັ້ນເລືອກອອກເດີນາຍພານເດີ. ຂ້ອຍຊິເອົາໄປໜຶ້ງມື້ແລງເດີ ປາກົດ ປາຂີ້ເຫຍ. ໄປບ່ອນທຽບພຸ້ນ ແດງເລີຍ ແຕ່ລະອັນແດງເລີຍ. ເອົາ ແຈ່ວ ແຈ່ວ ແຈ່ວຈູຍູ້ຍະ. ເອົາ ປູ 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 ແນວນັ້ນມັນຈະເບິດກັນ. ເອົາມາກ່ຽວ ມາ ແຈ່ວມາ. ແຈ່ວກິນ. ເອົາ ກິນ ກິນ ກິນ. ມາ ມາທຸກຄົນ ກິນເຂົ້ານຳກັນ ກິນເຂົ້າເຊົ້ານະ. ມັນບໍ່ແມ່ນເຊົ້າດອກທຸກຄົນເອີຍ ເພນແຫຼະຕອນນີ້. ກັບເຂົ້າເຮົາກໍຄື ແກງອັນນັ້ນ ແກງແໜມຸ້ມກັບປີ້ງປາເນາະ. ຂາດບໍ່ໄດ້ກໍຄືອີ່ຫຍັງວະນີ້ ໜໍ່ໄຂ່ ໜໍ່ໄຂ່ບໍ່ນີ້. ແມ່ນ ບໍ່ທັນເຄີຍກິນຈັກເທື່ອເລີຍ ໜໍ່ໄຂ່. ເບິ່ງ ລອງເບິ່ງ. ແຊບຢູ່ບໍ່? ຫ້ວຍ ດີກວ່າກິນສັນຟ້າທາເກືອຢູ່ດອກ. ໂອ້ຍ ປະມານນັ້ນ ຂວດນ້ຳເປົ່າເລີຍ. ຄັບ ເພາະວ່າມັນຈາງ. ບໍ່ແມ່ນ ບໍ່ແມ່ນນ້ຳເປົ່າ. ນັ້ນແຫຼະ ນີ້ ນີ້ ຢູ່ແລ້ວ. ໂອ້ຍ ຂ້ອຍກໍເວົ້າບໍ່ເປັນຈັກເທື່ອ. ນີ້ຂ້ອຍຖາມວ່າ ປີ້ງປາຄັກ ຄືຕ່າງກັບຂອງລຸງສົມນີ້. ນ້ຳປາຄົນລະແບບ. ເພາະວ່າເຮົາກະມາໃຊ້ຊີວິດຢູ່ເຊນວນມື້ແລກຂອງເຮົາກະ ປູປາກະບໍ່ໄດ້ຫຼວງຫຼາຍໆດອກທຸກຄົນ ກະບໍ່ທັນໝານຫຍັງນີ້ແຫຼະ ເພາະວ່າຝົນມັນຕົກມື້ວານນີ້. ນີ້ປາໂຕເຮົາໄລ່ມື້ຄືນນີ້ ໂຕນີ້ໄລ່ຕອນເຊົ້າ. ຄືນນີ້ໝານອີເຫັນໂຕໜຶ່ງຄືນນີ້. ສ່ວນທີມງານເຮົາໄປເບິດດະ ເອົາໝາ ພານ້ອງໝາເຮົາອອກລ່າ. ທີໂທ ພານປ່າເອົາຫຍັງແລ້ວມາອັນນີ້? ປາກວນ ປາກວນບໍ່ນີ້? ແມ່ນ ປາເຊນວນ ປາກວນ. ເປັນແນວນີ້ເນາະ ປາກວນນີ້. ໂອ້ ບໍ່ເຄີຍເຫັນຄັ້ງແລກໃນຊີວິດເດ້ນີ້. ໂອ້ ຢ່າສັ່ນໄດ້ຕິມືຫັ້ນ. ໂອ້ຍ ມັນບໍ່ເຄີຍໄດ້ຈັກເທື່ອເນາະ. ໂອ້ຍ ໂອ້ ເອົ້າ ມັນລ້ຽງລູກໄດ໋. ແມ່ນ ສອງຮັງຜູ້ໃດ ພັນເທາະ. ສອງຮັງບໍ່? ແມ່ນ ຂ້ອຍຍິງສອງບາດ. ທຸກຄົນເອີຍ ໃຫ້ພານໃສ່ເບິ່ງ ປະມານສອກປາຍນະ. ໂອ້ ສອງສອກ ໃຫຍ່ອີ່ຫຼີທຸກຄົນເອີຍ. ພໍດີສອງສອກ ພໍດີປາກວນ. ໂອ້ຍ ປາດີໂດ. ໂອ້ຍ ໂຕບັກໃຫຍ່ເລີຍ ສອງສອກ ພໍດີເລີຍທຸກຄົນເອີຍ. ເອົ້າ ພານປ່າໝານມາແລ້ວ ຖືກໃສ ຖືກຫົວພໍດີເນາະ. ຖືກຫົວເລີຍ. ໂອ້ຍ ນີ້ມັນຍັງນ້ອຍເດ້ເດີ. ບະ ຂົ້ວໃສ່ມັນອູ່ຄັກເລີຍເນາະ. ບ່າວສັນຍາກໍມາແລ້ວບັດນີ້. ໂອ້ຍ ມາແລ້ວບໍ່ນີ້? ແມ່ນ ມາຄົນດຽວ. ໂອ້ ມາຄົນດຽວ. ໂທຫາພານເປົ້າກໍບໍ່ຮັບສາຍ ບໍ່ຕິດ. ໂອ້ ບັດຂ້ອຍຂຶ້ນຮອດຫຼັງພູ ແລ້ວເພິ່ນວ່າເພິ່ນກຳລັງມາແຕ່ພູ. ໂອ້ ເພິ່ນມາ ຂ້ອຍຖາມວ່າຊິຂຶ້ນນຳບໍ່ ເພິ່ນວ່າໄປກ່ອນໂລດ ເພິ່ນວ່າ. ບໍ່ທັນແລ້ວ ເພິ່ນວ່າ ໂອ້ຍ ເມື່ອຍເດ້. ມາຄົນດຽວ. ໂອ້ຍ ແຮງ ບໍ່ຢ້ານບໍ່? ຮະ? ບໍ່ຢ້ານບໍ່? ຢ້ານແນວດຽວ. ຢ້ານຫຍັງ? ຢ້ານແຕ່ບໍ່ເຫັນໝູ່ເຈົ້າ. ແມ່ນຄວາມ ໂອ້ ແມ່ນ ມາຊຸດນີ້ໜ້າຊໍຕາໃສເດີ ແຮງຫຼໍ່ກວ່າເກົ່າ. ກິນບໍ່ອັນກາເຟ? ໂອ້ຍ ຢາກເອັມຮ້ອຍ. ເອັມຮ້ອຍບໍ່ມີໃດ໋. ບໍ່ມີແນວໃຫ້ເພິ່ນ ທຸກຄົນເອີຍ ເພິ່ນຫຍອກ. ເອົ້າ ເພິ່ນຍັງຈ່ອຍໄປເດີ ຄືຕອນ ໄຂ້ ໄຂ້ແຕກແລ້ວ. ແມ່ນ ເຈັບແຂ້ວ ຜິດແຂ້ວ. ບັກຕົ້ນກ້າກໍຈະອອກແລ້ວບັດນີ້. ເອົາ ບາດນີ້ບ່າວສັນຍາກໍມາແລ້ວ ບາດນີ້ທີມງານເຮົາກໍມາເພີ່ມອີກຜູ້ໜຶ່ງ ເປັນ 11 ຄົນນະ ບາດນີ້. ເອົາ ຂ້ອຍຊິໄປໃສ່ມອງກ່ອນເດີ ຖືກໜ້າທີ່ໃສ່ມອງມື້ນີ້. ໂອ້ ມື້ນີ້ຫັ້ນໃດ. ເອົາ ໄປ ໄປ ໄປ. ແລ້ວເຮົາກໍຊິປິດຄລິບໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍມົກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ກ່ອນອື່ນກໍຢ່າລືມກົດໄລກົດແຊໃຫ້ນາຍພານ ເພື່ອມີກຳລັງໃຈເຮັດຄລິບໃໝ່ໆຕໍ່ໄປ. ຂອບໃຈຫຼາຍໆທຸກຄົນ.